ໂທບອກເພິ່ນແລ້ວ ເພິ່ນກໍບໍ່ໄດ້ຮ້ອງໄຫ້ຫຍັງບໍ່ ນ້ອງຕຸກກະຕຸກນະ? ນ້ອງຕິກນະ? ບໍ່. ນ້ອງກະຕິກເນາະ. ແມ່ນ ລົງ ມີເອື້ອຍບອກ ແມ່ນເອື້ອຍລົງໄປ ເອື້ອຍຊິໄປຫາ. ເພິ່ນວ່າຢາກມາຢ້ຽມຫຼານ ຢາກມາເບິ່ງນ້ອງກະຕຸກຫັ້ນແຫຼະເນາະ. ນັ້ນແຫຼະ ນ້ອງວ່າມື້ຂຶ້ນເຮືອນນີ້ ນ້ອງວ່າຊິໃຫ້ເພິ່ນມາ ຈັກເພິ່ນຊິມາຫຼືບໍ່? ຊິໃຫ້ກະຕຸກຜູ້ດຽວນະບໍ່ມາ? ກັບລູກເພິ່ນຫັ້ນແຫຼະ ຢາກເຫັນຫຼານເດ້ນ້ອງ. ເອົ້າ ເພິ່ນຊິມາໄດ້ຈັ່ງໃດ? ເວົ້າ ເຈົ້າໄດ້ໂທຕິດຕໍ່ກັບເພິ່ນຢູ່ບໍ່ຊັ້ນນະ? ມີແຕ່ຊິບອກພໍ່ຈ້ອຍຫັ້ນແຫຼະໄປເອົາເພິ່ນມາ ເພາະວ່າພໍ່ກໍວ່າຊິບອກໃຫ້ນ້ອງມາກັບຫຼານ. ໂອ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂດຍ ພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ. ເຊິ່ງເປີດພາບຂຶ້ນມາມື້ນີ້ກະຢູ່ເຮືອນພີ່ນ້ອງເອີຍເນາະ ເຮືອນຢູ່ຊານນີ້ແຫຼະ ຄືເກົ່າຄືເດີມເນາະ. ກໍຄືນ້ອງແຕເພິ່ນບໍ່ເຫັນເຮົາລົງຄລິບ ເພິ່ນກໍເລີຍຢາກເບິ່ງເຮືອນເພິ່ນຫັ້ນນະ ເປັນໃດໄປຮອດຂັ້ນໃດແລ້ວ ຄືບໍ່ໄປຖ່າຍຄລິບ ເພິ່ນວ່າ ເພາະວ່າເພິ່ນຕິດຕາມເດ້ເນາະ. ເພິ່ນຖາມມື້ໃດຊິຂຶ້ນເຮືອນຂຶ້ນຊານ ແລ້ວເວົ້າເລື່ອງຕຸກຕິກມິກເລີຍ ເພິ່ນວ່າ ຕຸກຕິກມິກທີ່ເພິ່ນວ່າຢາກຂ້າມມາຫັ້ນນະພີ່ນ້ອງ. ແລ້ວກະມື້ຂຶ້ນເຮືອນນີ້ ເພິ່ນຊິບອກກະຕຸກມາ ເພິ່ນຊິບອກພໍ່ເພິ່ນໄປເອົາ ເພິ່ນວ່າ ໄປເອົາຕຸກມາຂຶ້ນເຮືອນນຳກັບຫຼານ ເພາະວ່າເພິ່ນຢາກເຫັນໜ້າຫຼານເນາະ ພີ່ນ້ອງເອີຍ. ອັນນີ້ກໍໄດ້ ເອົາ ເພື່ອບໍ່ເປັນການຊັກຊ້າເສຍເວລາພີ່ນ້ອງເນາະ ກະໄປເບິ່ງໄປຟັງນຳກັນເລີຍພີ່ນ້ອງເອີຍ. ນ້ອງກະແຕເພິ່ນຊິເວົ້າແນວໃດ ວ່າແນວໃດແດ່ເນາະ ໄປ. ເອົາ ສະບາຍດີນ້ອງກະແຕ ຈັ່ງໃດ ຄືວ່າໂທມານີ້? ເປັນໃດມື້ນີ້ຄືບໍ່ໄດ້ໄປຖ່າຍຄລິບມື້ນີ້? ໂອ້ ກະຄືເລື່ອງມັນເປັນແບບນີ້ ຊ່າງເພິ່ນຢຸດ. ເພາະວ່ານ້ອງຖ້າເບິ່ງຄລິບບໍ່ເຫັນຈັກເທື່ອນະ ກໍເລີຍໂທຖາມເບິ່ງ. ຊ່າງເພິ່ນຢຸດນ້ອງແຕເອີຍ ເພາະວ່າເພິ່ນເຮັດແລ້ວແລ້ວເດ້ ວານນີ້ເກັບງານແລ້ວເດ້. ໂອ້ ຊິໄດ້ຂຶ້ນແລ້ວຊະເນາະ. ແລ້ວຍັງເຫຼືອແຕ່ຢຸດຈັກມື້ໜຶ່ງສອງມື້ ຫຼືວ່າສາມມື້ ຢຸດຈັກກ່ອນ ເພິ່ນລະຈັ່ງຊິມາດຳເນີນເຮືອນຄົວຕໍ່ຫັ້ນນະ. ເປັນແນວໃດຈັ່ງວ່າອັນນັ້ນ ຢາກມາລະແຮງລະບໍ່ດຽວນີ້? ໂອ້ ຢາກເມືອແລ້ວເນາະ ວ່າເຮືອນແລ້ວລະແຮງຢາກເມືອແລ້ວ. ໂອ້ ດຽວໃຈເຢັນໆ ເຫັນວ່າດີໃຈກໍໄດ້ ດີໃຈຢູ່ບໍ່ລະ? ດີໃຈແລ້ວເນາະ ບໍ່ເຫັນຈັກເທື່ອ ເຫັນແຕ່ວ່າເຮັດເຮືອນ ເຮັດເຮືອນ. ເອີ ເຫັນແຕ່ໃນຄລິບຢາກມາ ເອົ້າ ກໍບໍ່ແປກດອກນ້ອງກະແຕ ມັນກໍເປັນເລື່ອງທຳມະດາ ຢາກມາກໍໄດ້. ເພິ່ນເຮັດເຮືອນໃຫ້ເຈົ້າຂອງເຮືອນໄປຢູ່ພີ້. ກໍຖືວ່າສາທຸຜູ້ຫຼັກຜູ້ໃຫຍ່ເພິ່ນອຸ້ມຊູເນາະ ນ້ອງແຕເນາະ. ແມ່ນ ເພາະວ່ານ້ອງກໍຢາກເມືອເຫັນກັບຕາເລີຍຫັ້ນນະ. ອໍ ເອົາ ຖາມຕົງໆອີກຄັ້ງໜຶ່ງ ເຫັນເຮືອນແລ້ວຮູ້ສຶກຈັ່ງໃດ? ດີໃຈ ດີໃຈ. ດີໃຈແຮງບໍ່? ເອີ ນ້ອງກະແຕ ເວົ້າແລ້ວກະ ອັນ ເປັນແນວໃດ ເລື່ອງຕິກມິກນະ ທີ່ວ່າຕອນນັ້ນເດືອດໄປເດືອດມາແລ້ວ ໄດ້ສົ່ງຂ່າວເພິ່ນແລ້ວບໍ່? ບອກເພິ່ນແລ້ວວ່າບໍ່ໄດ້ເມືອເອົາດອກວ່າ ດຽວເອື້ອຍຊິລົງໄປຫຼິ້ນນຳ ເພິ່ນວ່າໂອເຄ ເພິ່ນວ່າ ເພາະວ່າຜູ້ນ້ອງບໍ່ຢາກມາເດ້ ມີແຕ່ຜູ້ໃຫຍ່ນະຢາກມາ. ເອີ ແຕ່ວ່າເພິ່ນເຂົ້າໃຈແລ້ວບັດນີ້ເນາະ. ແມ່ນ ເຂົ້າໃຈແລ້ວ ບອກເພິ່ນເບິດແລ້ວເດ້ ເມືອກະມັນບໍ່ມີຫຍັງວ່າ. ອໍ ກໍດີແລ້ວ ຄັນເພິ່ນເຂົ້າໃຈ ແນວໃດກໍຢາກມາ ຢາກມາ ພໍດີຊິເຮັດໃຫ້ FC ຕ່າງໆນານາຮ້າຍເຈົ້າພ້ອມ ວ່າເຈົ້ານະຢາກໄດ້ເຂົາມາ. ຖາມວ່າຢາກໄດ້ນ້ອງມາບໍ່ ກໍຢາກໄດ້ແລ້ວເນາະ ນ້ອງຕົວເອງເນາະ. ເອີ ມັນຫາກກາບໍ່ກຸ້ມເຂົານີ້ແລ້ວເນາະ. ແມ່ນ. ອໍ ເປັນນ້ອງບອຍໄປທາງໃດຊະດຽວນີ້? ເພິ່ນອອກນອກ ອອກປາກທາງ. ອໍ ເອີ ເວົ້າແລ້ວກະນ້ອງແຕ ເປັນໃດຕອນນັ້ນ ຄືວ່າຈົ່ມເຈັບຂາ ເຈັບຂາ ໄຄແດ່ແລ້ວບໍ່? ບໍ່ ມັນເຈັບຫັ້ນແຫຼະ ມັນປວດ. ຮະ? ມັນປວດ. ດຽວນີ້ເຊົາແລ້ວ? ປວດຄືເກົ່າ ຕອນເຊົ້າອີກ. ອໍ ແມ່ນເຈົ້າຍ່າງດຸໂພດບໍ່? ກະຖາມວ່າດຸບໍ່ ກະດຸຢູ່ໄດ໋ແຫຼະ ກະໄປ. ໂອ້ ເຫຼັກຢູ່ໃນໃນຫັ້ນ ອັນຕະລາຍເດ້ຫັ້ນເນາະ. ແມ່ນ ເພາະວ່າອັນຕ້ອງໄດ້ຊັກເຄື່ອງ ຕາກເຄື່ອງ ເຮັດຫຍັງຫັ້ນນະ ວຽກເຮືອນວຽກຊານນ້ອງບໍ່ໄດ້ເຮັດດອກ ສ່ວນຫຼາຍກະ ເປັນໃດຄືໂທຖາມຈັນເຈືອກແທ້ ຢາກມາແຮງແລ້ວບໍ່ດຽວນີ້? ຕັ້ງແຕ່ບໍ່ແລ້ວກໍໄດ້ ຢາກມາຂຶ້ນແລ້ວ ຢາກເມືອຂຶ້ນແລ້ວໃດ໋. ໂອ້ຍ ເຮືອນຄົວແລ້ວກ່ອນ ຊ່າງເພິ່ນເຮັດບໍ່ເກີນທິດດອກ ເຮືອນຄົວຫັ້ນ ຫຼັງສົງການພຸ້ນແຫຼະ ເພາະວ່າມື້ນີ້ມັນໃກ້ສົງການແຮງແລ້ວ ວັນທີ 8 ທີ 9 ແລ້ວ. ຕຸກຕິກເພິ່ນຢາກມານີ້ ໄດ້ຍິນເພິ່ນເວົ້າຢູ່ ເພິ່ນຢາກເມືອເບິ່ງຫຼານນ້ອຍ ຫຼານນ້ອຍ ແນວໃດຄືຢູ່ຄົນລະບ່ອນເນາະ. ລູກກະຕຸກນະ ເພິ່ນຢາກເມືອເບິ່ງນະ. ນ້ອງມີ ເຈົ້າເດ້ຊັ້ນນະ ບໍ່ໄດ້ຢາກເຫັນບໍ່? ຢາກເຫັນນັ້ນແຫຼະ ມື້ຂຶ້ນເຮືອນນີ້ແຫຼະ ວ່າຊິໃຫ້ພໍ່ໄປເອົາ. ມື້ຂຶ້ນເຮືອນຊິໃຫ້ພໍ່ໄປເອົາ. ຢາກໃຫ້ເພິ່ນນະມາກັບຫຼານນ້ອຍສອງຄົນ. ແມ່ນ. ແນມຫາຫຍັງດຽວນີ້? ໂອ້ ເຂົາເຮັດຫຍັງ? ຫຍັງມາ ມັນຮ້ອນ. ຮ້ອນຄືກັນຢູ່ພຸ້ນກໍໄດ້. ໂອ້ໂຕ ຢູ່ພີ້ບໍ່ໄດ້ຮ້ອນເດ້ ຢູ່ພີ້ຊ່ຳເຂົ້າຫ້ອງແອຢູ່ຫັ້ນ. ໂອ້ ໂອ້ ຄັນວ່າເຄີຍ ອາກາດຢູ່ພີ້ ເຄີຍ ແຂກມາບໍ່? ປູ່. ໃຈນຳ ຕັ້ງແຕ່ອົດເອົາ ຢາກມາຂຶ້ນເຮືອນຂຶ້ນຊານກໍໄດ້ ຂຶ້ນເຮືອນຂຶ້ນຊານແລ້ວຈັ່ງວ່າກັນ ຫຼັງສົງການພຸ້ນລະ. ຫຼັງສົງການ ເປັນໄດ້ສົງການປີນີ້ໄປຫຼິ້ນທາງໃດ? ໂອ້ຍ ໃຜຊິມີເງິນໄປຫຼິ້ນຮອດສົງການ ກໍຢູ່ເຮືອນນີ້ແຫຼ້ວ. ໄປຫຼິ້ນຢູ່ເຮືອນນ້ອງຫັ້ນເດ້ ບໍ່ໃຫ້ເຮືອນນ້ອງ ເຮືອນນ້ອງມີຄົນແດ່ ສົງການບັດບໍ່ມີໃຜ ໄປຫຼິ້ນຢູ່ເຮືອນນ້ອງເດີ. ໄປຫົດເຮືອນໃໝ່ບໍ່? ແມ່ນ ໄປຫົດເຮືອນໃໝ່ໃຫ້ແດ່. ໂອ້ຍ ໄປຫຼິ້ນນຳຜູ້ໃດ ນຳແມ່ຕູ້ແກ້ວນັ້ນບໍ່? ແມ່ນ ໄປຫຼິ້ນນຳຕູ້ແກ້ວຫັ້ນແຫຼະ. ເອີຍ ທາງເບິ່ງ ບໍ່ໄດ້ໄປດອກປີນີ້ ຢູ່ເຮືອນຢູ່ຊານນີ້ລະ. ນ້ຳມັນ ແກ້ວ ມັນກໍແພງ ດຽວນີ້ເນາະ ແຕ່ງໜ້າແຕ່ງຕາເນາະ ຈົນບໍ່ຈື່ລາວມື້ນະ. ໃຜ? ຕູ້ແກ້ວຫັ້ນແຫຼະ ແມ່ເຖົ້າແກ້ວນະ. ຢອກລາວ ຜູ້ບ່າວມາເຮັດເຮືອນເນາະ. ຊ່າງເປັນເນາະ. ລາວກໍຊິໄດ້ເຮືອນຄືກັນໄດ໋ນ້ອງແຕເອີຍ. ເຮືອນແບບໃດນະ? ເຮືອນແບບນ້ອງເລີຍບໍ່? ຕິດຕາມຄລິບເບິ່ງ ກຳລັງເບົາລີສັ່ງເສົາມາຊິເຮັດເຮືອນລາວ ພໍດີເລີຍ ຖ້າເຈົ້າມາຢູ່ກໍໄດ້ໃກ້ກັນ. ເຮືອນຄືກັນເລີຍບໍ່? ບໍ່ດອກ ລາວເຮືອນຊິເປັນເຮືອນຕ່ຳ ເຮືອນລາວນະ. ຕ່ຳເຮືອນແມ່ເຖົ້າປັນນະ? ຕ່ຳກວ່ານັ້ນອີກ. ເພາະວ່າລາວຄົນອາຍຸຫຼາຍເດ້ ໃຫ້ລາວຂຶ້ນລົງງ່າຍ. ລາວເພິ່ນຢູ່ຜູ້ດຽວເນາະ. ຖ້າມາຢູ່ຜູ້ດຽວແລ້ວຫຼານກໍພໍສ່ຳນັ້ນ. ເຮືອນນະງາມ ເຮືອນນ້ອງແຕງາມແຮງ ນ້ອງແຕເອີຍ. ແບບວ່າຄືເຮືອນຄົນລວຍພັນລ້ານນະ. ເພາະວ່າແຕ່ກີ້ນະນ້ອງກະແບບ ເພາະວ່ານ້ອງກະບໍ່ໄດ້ຢາກມັກປານໃດເດ້ ເຮືອນຊົງນີ້ ຄັນແມ່ນວ່າເວົ້າອີ່ຫຼີກະ ແລ້ວແບບບັດນີ້ບັດນ້ອງບັດໄປເຫັນເຮືອນແມ່ເຖົ້າຫຍັງກໍຕົວວາງວ່າ ເຮືອນແມ່ເຖົ້າວອນບໍ? ເຮືອນປ້າວອນ ງາມ ງາມເລີຍ ນ້ອງເລີຍວ່າ ເອີ ແບບນີ້ແຫຼະ ງາມວ່າ. ບັດເຮັດອອກມາແລ້ວພັດງາມແບບນີ້ເນາະ. ແມ່ນ ເພາະວ່ານ້ອງກໍ ນ້ອງເບິ່ງຄອມເມັນຫຼາຍກໍ ເອີ ເສົາມັນຂີ້ຮ້າຍຈັ່ງຊັ້ນຈັ່ງຊີ້ນະ ນ້ອງກໍ ເອີ ນ້ອງກໍຄິດໄປເລີຍແຫຼະ ເອີ ມັນຊິເປັນຄືເພິ່ນເວົ້າບໍ່ ແນວນີ້ຫັ້ນນະ. ແລ້ວບັດເຮັດອອກມາແລ້ວເດ້ຊະ ງາມ. ບັດເຮັດອອກມາແລ້ວ ໃຜກໍ ໂອ້ FC ກໍເວົ້າຄູ່ຄົນຫັ້ນແຫຼ້ວ ເວົ້າຄູ່ຄົນຈົນອັນ ໂອ້ ຈົນສຸດຄວາມຄິດເຕີບແລ້ວ ຕອນເອົາເສົາມາ. ໂອ້ຍ ຂະໜາດແມ່ເຈົ້າຍັງເວົ້າ ແມ່ມົດເຈົ້ານະ ໂອ້ຍ ບໍ່ເປັນຕາເບິ່ງແລ້ວ ເສົາຂີ້ຮ້າຍພິລຶກກະດໍລາວ. ບັດລາວມາເຫັນ ບັດຕັ້ງຂຶ້ນແລ້ວ ໂອ້ຍ ອ້າປາກໂປ່ງ ອຶ້ງເລີຍລາວ ງາມແຮງ ເກີນຄາດແນວມັນແລ້ວ ນ້ອງແຕ ຂອງແນວຜູ້ໃຫຍ່ເພິ່ນເຮັດເຖິງເຮີ້ຍ. ບັດນີ້ນ້ອງຖາມແດ່ ບັດນີ້ເປັນແນວໃດ ຄືວ່າບ່າວຖາມມື້ນັ້ນແຫຼະ ເພິ່ນເວົ້າແນວໃດບັດນີ້? ນ້ອງເບິ່ງຄລິບສາວມຸກບໍ່ ກັບຄລິບເຈົ້ານີ້ແຫຼະ. ເລື່ອງໃດນະ? ເລື່ອງວ່າຕຸກຕິກນີ້ ຕຸກຕິກມິກນີ້ແລ້ວ ເຈົ້າຖາມເພິ່ນມື້ນັ້ນຫັ້ນນະ ເພິ່ນຕອບແນວໃດຫວາ? ເມື່ອຍມົນນະ. ແມ່ນ. ໂອ້ ລາວກະບໍ່ໄດ້ເວົ້າໃຫ້ໃຜ. ຢ່ານະນ້ອງແຕ ອ້າຍຢ້ານດຣາມາມາອີກນີ້. ກະໄດ້ ເພາະວ່ານ້ອງເບິ່ງຢູ່ຄລິບ ກະຄືຈະເວົ້າ ມັນກະຖືກແນ່ເນາະ ສ່ວນແບບ ມັນກະບໍ່ມີໃຜດອກວ່າ ຊິບໍ່ອັນນັ້ນອັນນີ້ ແນວນີ້ຫັ້ນນະ ມັນກະຖືກ ທີ່ການວ່າ ເຮົາເປັນແມ່ ເຮົາກະຕ້ອງຮັກເຂົາແມ່ນບໍ່? ນ້ອງໂທໄປດຽວນີ້ລາວບໍ່ຢາກຮັບ ຈັກລາວເປັນຫຍັງອີກແລ້ວ. ລາວ ຄືລາວຫັ້ນແຫຼະ ລາວຮ້ອນ ໃຫ້ລາວກະໄດ້. ລາວຮ້ອນເນາະ. ອາກາດມັນຮ້ອນ ໃຜກະໄດ້. ຕອນແລງບໍ່ ຊິເຂົ້າໄປຖ່າຍຮູບມາໃຫ້ແດ່ເດີ. ຮູບຫຍັງກະບັນທຶກເອົາໃນອັນເບົາລິລົງເຟສບຸກຫັ້ນແຫຼ້ວ. ບໍ່ນະ ນ້ອງຢາກໄດ້ຮູບແບບຖ່າຍ ຢາກໄດ້ເອົາຖ່າຍສົດເລີຍບໍ່? ຖ່າຍເອົາມຸມຕອນມືດເນາະ. ແມ່ນ ເອົາຮູບແບບຕອນຕາເວັນຊິຕົກຫັ້ນນະ. ຢາກມາໂພສອ້າງຄົນບໍ່? ໂອ້ຍ ເອົາໄວ້ເບິ່ງແລ້ວເນາະ. ເຈົ້າບໍ່ມາຢູ່ກະໄດ້ນ້ອງແຕເອີຍ ມີ FC ຊິມາຢູ່ແທນເພິ່ນວ່າ. ບໍ່ແລ້ວ ເຮືອນນ້ອງເນາະ. ພີ່ 407 ເພິ່ນເມັ້ນຢູ່ ນ້ອງແຕ ຖ້ານ້ອງແຕໄມ່ມາຢູ່ ດຽວພີ່ໄປຢູ່ເອງ ເພິ່ນວ່າ. ກະບອກໃຫ້ເພິ່ນມາຢູ່ນຳນ້ອງເລີຍແຫຼະ. ບໍ່ແລ້ວ ເຈົ້າກະຢູ່ກັບອັນນ້ອງບອຍແລ້ວ ນ້ອງບອຍມາຢູ່ ມາກະພາກັນ ຄືເພິ່ນເວົ້າແລ້ວ ອະນາໄມ ຢ່າຄ້ານກວາດເຮືອນກວາດຊານ ປູກນັ້ນປູກນີ້ ຄັນມາຢູ່ກະໄດ້. ຫຼັກຮົ້ວຢູ່ບ້ານເຮົາຫຼັກເທົ່າໃດບັດນີ້ບ່າວ? ໂອ້ ຫຼັກລະ 20 ພັນພຸ້ນແຫຼ້ວ. ຫຼັກໄມ້ນີ້ໄດ໋. ຈັກຫຼັກບັດນີ້ກາວ່າ ເພາະວ່າທາງນັ້ນກະມີຫຼັກຮົ້ວແລ້ວເນາະ ທາງເຮືອນແມ່ເຖົ້າປັນນະ. ທາງຫຼັງກະມີແລ້ວ ແລ້ວຍັງແຕ່ ຍັງສອງດ້ານເນາະ. ແມ່ນ. ດ້ານໜ້າ ປະມານ ດ້ານຂ້າງ ຈັກຫຼັກ? ໂອ້ ຈະຫຼາຍເຕີບຢູ່ເດ້ ສົມມຸດການຫ້າງກັນຜັງແມັດໜຶ່ງກະ 20 ຫຼັກ 40 ຫຼັກພຸ້ນແຫຼ້ວ. ຍັງສອງດ້ານ ເພາະວ່າມັນ 20 ຄູນ 20 ສົມມຸດຜັງຫ້າງອັນຫຼັກລະແມັດເດ້ຫະ 40 ຫຼັກ. ເພາະວ່ານ້ອງຢາກເຮັດຮົ້ວໄວ້ແຫຼະ ນ້ອງຊິເບິ່ງເອົາຕົ້ນກ້ວຍຫັ້ນນະ ນ້ອງເຫັນມັນງາມ. ໂອ້ຍ ເຈົ້າຊິເອົາເງິນມາແຕ່ໃສນ້ອງແຕ? ເອົາເນາະ ກະໄປຫາຕັດຫຼັກນ້ອຍຫັ້ນແຫຼະໃສ່ກ່ອນ. ເຈົ້າຕ້ອງໃຫ້ນ້ອງບອຍໄປເຂົ້າງານໂຮງງານບ້ານແກ້ງແຮດ ຄັນວ່າຢູ່ ມັນມີໂຮງງານຢູ່. ຈັ່ງຊິຢູ່ໄດ້ ຢູ່ບໍ່ໄດ້ເຮັດງານ ມັນຢູ່ບໍ່ໄດ້ຈັກຄົນດອກ ບ້ານເມືອງນະ ຜູ້ໃຫຍ່ເພິ່ນຈ້ຳໆຢູ່ ຢ້ານອັນ ແຕ່ນ້ອງແຕແລ້ວຂີ້ຄ້ານກວາດເຮືອນ ອະນາໄມຮັກສາເຮືອນບໍ່ກຸ້ມ ເພິ່ນວ່າ ຕ້ອງດູເດີ. ເພາະວ່ານ້ອງວ່າຢາກ ນ້ອງວາງແຜນກັນແນວນີ້ ນ້ອງຊິວ່າ ນ້ອງວ່າໄປຂຶ້ນເຮືອນແລ້ວ ນ້ອງວ່າຊິໃຫ້ເພິ່ນນະໄປໄທ. ຊິໃຫ້ຜົວໄປໄທ? ແມ່ນ ເພິ່ນໄປນຳເອື້ອຍເພິ່ນເດ້. ເຈົ້າເດ້ຊັ້ນນະ? ຢູ່ເຮືອນ. ຢູ່ເຮືອນຖ້າໃຊ້ເງິນນຳລາວ. ເພາະເພິ່ນວ່າໄປບໍ່ເຫິງດອກ ເພິ່ນວ່າເວົ້າງ່າຍໄປຫາເງິນເອົາເຫຼັກອອກແນວນີ້ຫັ້ນນະ. ອໍ ຈະໄດ້ຊິໄດ້ຊັ້ນນະ ໄປບໍ່ເຫິງ. ຈັກແຫຼະ ເພາະວ່າເພິ່ນໄປເຮັດນຳອ້າຍເພິ່ນເດ້ ນຳອ້າຍເອື້ອຍເພິ່ນ. ອໍ ເພິ່ນມີງານອັນແບບວ່າຮອງຮັບໄວ້ແລ້ວ. ງານຫຍັງນ້ອງກະແຕ? ນ້ອງກໍບໍ່ຮູ້ຄືກັນ. ເພິ່ນກໍເລີຍວ່າຫຼັງສົງການແລ້ວເພິ່ນຊິໄປ ເຫັນບໍ່ ນ້ອງຖາມວ່າ ເອົ້າ ມື້ໃດຊິຂຶ້ນເຮືອນ ມື້ໃດຊິຂຶ້ນເຮືອນ ຢ້ານເພິ່ນໄປໄທກ່ອນຫັ້ນນະ. ເລື່ອງຂຶ້ນເຮືອນຂຶ້ນຊານ ອ້າຍກໍບໍ່ຮູ້ຈັກຄືກັນດອກ ໂຕນີ້ ຖ້າຖາມບ່າວໂອລິ ເພາະວ່າເພິ່ນຄຸຍກັບຜູ້ໃຫຍ່ຢູ່ເດ້. ຫາກບໍ່ແມ່ນດອກວ່ານ້ອງເລັ່ງນ້ອງຫຍັງເພິ່ນນັ້ນ ເພາະວ່ານ້ອງກໍແບບຢາກຂຶ້ນເຮືອນ ກໍຢາກເອົາເພິ່ນເມືອນຳແນວນີ້. ກິກິ ຢ່າເປີດເພງ. ຢູ່ກັບໃຜດຽວນີ້? ຮະ? ຢູ່ກັບໃຜ? ຢູ່ເບິດຄູ່ຄົນໃນເຮືອນບາດນີ້. ເບິ່ງ ໃຫ້ເບິ່ງແດ່ ຕ່າວກ້ອງກ່ອນ. ອ້າວ ອັນເດ ທັງໝາ. ສະບາຍດີລູກ. ສະບາຍດີ. ໃຫ້ລູກສາວດ້ວຍຊະ. ລູກສາວໄປຫຼິ້ນເຮືອນນ້ອງທູທີ ຫຼິ້ນເຮືອນບ່າວໂອລິ. ໄດ້ຫຍັງກິນເຂົ້າທ່ຽງມື້ນີ້? ທອດປາຫັ້ນນະ. ປາເຂັງບໍ? ເອີ. ໂອ້ ເອົາປາເຂັງມາໃຊ້ຍາມນີ້? ເອົາປາເຂັງມາແລ້ວໃຊ້ລູກໄປງົມຫັ້ນນະ. ໂອ້ ເດນະ ລ້ຽງພໍ່ໄດ້ເລີຍເດ. ໂອ້ຍ ຈັກໄດ້ຊ່ຳໃດ ເພິ່ນໄປງົມກັບໝູ່ ເພິ່ນໄປງົມປາຂ້ອນນະນ້ອງແຕ. ເລີຍ ເອົາ ເອົາມາທອດ. ໄປບໍ່ມື້ນີ້ ຫຼືວ່າເພິ່ນຢູ່ເຮືອນມື້ນີ້? ບ່າວໂອລິບໍ? ແມ່ນ. ທາງເບິ່ງເພິ່ນໄປ ຈັກຄືບໍ່ເຫັນອັນໃນເຮືອນ ຈັກວ່າເພິ່ນໄປແລ້ວ ບໍ່ຈັກ ຈັກໄປທາງໃດ. ມັນຮ້ອນແຮງນ້ອງແຕ. ແມ່ນຫັ້ນແຫຼະ. ໂອເຄເດີນ້ອງແຕ. ໂອເຄ. ເລື່ອງເຮືອນເລື່ອງຊານ ບັດແລ້ວຈັ່ງວ່າກັນອີກເທື່ອ ບັດໄດ້ຂຶ້ນພຸ້ນລະຈັ່ງວ່າກັນ. ລຸ້ນຢູ່ເດ້ນີ້ ລຸ້ນຢູ່ວ່າມື້ໃດ. ໂອເຄເດີນ້ອງແຕເດີ. ໂດຍ ໂດຍ. ບາຍບາຍ. ບາຍ. ນ້ອງໄດ້ພູດຄຸຍກັບນ້ອງແຕແລ້ວກະເພິ່ນຢາກມາ ພີ່ນ້ອງເອີຍ ກະຖືວ່າບໍ່ແປກ ພີ່ນ້ອງເອີຍ ຖືວ່າເປັນເລື່ອງປົກກະຕິຂອງມະນຸດເຮົາເນາະ ເພາະວ່າໄດ້ເຫັນເຮືອນເຫັນຊານ ເຫັນເຮືອນໂຕເອງແລ້ວ ມັນກະຢາກມາ ຢາກມາເບິ່ງມາຊົມຫັ້ນແຫຼະ ພີ່ນ້ອງເອີຍ ເພາະວ່າຄວາມດີໃຈເນາະ. ຖ້າເປັນໃຜ ໃຜກໍຢາກເຫັນກັບຕາຄືກັນ ເລື່ອງເຮືອນນີ້ພີ່ນ້ອງເອີຍເນາະ. ແນວນີ້ກໍຖືວ່າດີໃຈນຳພີ່ນ້ອງເອີຍ ລູກຊາຍຫາຂຶ້ນມາແຕ່ໂຮງຮຽນພີ່ນ້ອງເອີຍ. ຮ້ອນ ອາກາດຮ້ອນແຮງ ດຽວນີ້ກໍທ່ຽງແລ້ວພີ່ນ້ອງເອີຍ ຈັກຊິວ່າຈັ່ງໃດແຫຼະ. ເອົາ ບາດນີ້ ໂອເຄ ເລື່ອງຂຶ້ນເຮືອນຂຶ້ນຊານເຮົາກໍບໍ່ຮູ້ເດີພີ່ນ້ອງເດີເນາະ ລໍຟັງບ່າວໂອລິເພິ່ນກ່ອນພີ່ນ້ອງເອີຍ ບ່າວໂອລິເພິ່ນຄຸຍກັບຜູ້ຫຼັກຜູ້ໃຫຍ່ເພິ່ນເນາະ ທາງເອື້ອຍກັບແມ່ເພິ່ນພີ່ນ້ອງເອີຍ ເອື້ອຍເພິ່ນແມ່ເພິ່ນ ເພິ່ນຢູ່ຕ່າງປະເທດພຸ້ນລະ ເອື້ອຍກໍໄດ້ ແມ່ກະເນາະ ແມ່ກົງວາລີກັບເອື້ອຍຈູລີເພິ່ນ ຜູ້ໃຈດີໃຈປະເສີດ ຊ່ອຍເຫຼືອຜູ້ທຸກຍາກພີ່ນ້ອງເອີຍ. ເນາະ ອັນນີ້ກໍໄດ້ ຖືວ່າຂໍໃຫ້ເພິ່ນນະ ຢູ່ດີມີແຮງພີ່ນ້ອງເອີຍ ລ່ຳລວຍຍິ່ງໆຂຶ້ນເດີ ສຸກກາຍສະບາຍໃຈເດີ ສາທຸເນາະ. ທາງແມ່ອັນກົງວາລີກັບເອື້ອຍຈູລີພີ່ນ້ອງເອີຍ. ເອົາ ເລື່ອງຂຶ້ນເຮືອນຂຶ້ນຊານແລ້ວ ເຮືອນຊານເຮືອນຄົວ ຈັ່ງທາງເອື້ອຍເພິ່ນຊິໃຫ້ຄຳຕອບເດີພີ່ນ້ອງເດີເນາະ. ທາງເອື້ອຍຈູລີກັບແມ່ກົງວາລີເພິ່ນພຸ້ນລະ ຢາກໃຫ້ມັນແລ້ວລະອຽດຈັ່ງມາຢູ່ວ່າຊັ້ນ. ວ່າອີກຢ່າງກໍຕອນນີ້ນ້ຳໃນກໍຍັງບໍ່ທັນສະດວກເນາະ ນ້ຳໃນໃຊ້ ແມ່ຕູ້ແກ້ວລາວຢາກອາບ ລາວຍັງບໍ່ໄດ້ອາບ ລາວໄປອາບຢູ່ບັກໄກໆ ພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ບາຍບາຍ ລໍຊົມໃນຄລິບຕໍ່ໄປເດີພີ່ນ້ອງ ວ່າຊິເປັນຈັ່ງໃດກະເນາະ.